ເລີຍ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບຕອນເຊົ້າມື້ນີ້ເຮົາກໍຍັງຢູ່ໃນໄຮ່ ມື້ຄືນນີ້ກໍນອນຢູ່ນີ້ເນາະ ໄດ້ຍິນສຽງນົກສຽງໜູ ສຽງໄກ່ປ່າເນາະ. ສຳລັບຕອນເຊົ້າມື້ນີ້ເຮົາກໍຊິລຸກແຕ່ເຊົ້າໆ ພາເມຍໄປເສຍຫຍ້າຄືເກົ່າເນາະ. ສຽງນົກສຽງໜູຫຼາຍອີ່ຫຼີ ແຕ່ໄດ້ຍິນສຽງມັນຮ້ອງຊື່ໆ ຖ້າວ່າໄປຈອບໄປເບິ່ງນີ້ກໍອາດຈະຊິບໍ່ເຫັນ. ອັນນີ້ພາເພິ່ນລົງແຕ່ເຊົ້າ. ສະບາຍດີ. ບໍ່ເຢັນບໍ່? ບໍ່. ມັນຮ້ອນເນາະ. ມື້ນີ້ເຮົາລົງແຕ່ເຊົ້າພີ່ນ້ອງເອີຍ ຕອນທ່ຽງນີ້ເຮັດບໍ່ໄຫວ ຮ້ອນຫຼາຍ. ຫຍ້າຄານີ້ເຮົາ ເສຍຫຍ້າຄານີ້ເຮົາຕ້ອງຂຸດເລິກໆ ຖ້າເຮົາຂຸດບໍ່ເລິກນີ້ ອັນນີ້ກໍຍັງຊິໄດ້ເສຍຫຼາຍລອບຢູ່ ສອງສາມລອບ ມັນຍັງບໍ່ທັນເບິດ ເພາະວ່າຮາກມັນຍັງຫຼາຍ. ຂໍໂທດຂໍອະໄພພີ່ນ້ອງຫຼາຍໆເດີ ຢ່າພາເບື່ອ ຢ່າພາໜ່າຍເດີ ນີ້ແຫຼະ ອາຊີບຂອງເຮົາແບບນີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະວັນ ຖ້າເຮັດບໍ່ແລ້ວນີ້ເຮົາກໍບໍ່ມີຍາມເຊົາ ເຮົາເຮັດແລ້ວເຮົາຈັ່ງເຊົາ. ຫຍ້ານີ້ຮາກເລິກຂະໜາດ. ອາຊີບຄອບຄົວຂອງເຮົາແບບນີ້ແຫຼະ ຮອດຍາມລະດູສັກເຂົ້າ ປູກສາລີ ເຮັດຫຍັງກໍຕ້ອງໄດ້ໄປແຕ່ລະມື້ ໄປໄຮ່ ໄປຈົນມັນແລ້ວ ຈຶ່ງຄ່ອຍໄດ້ໄປທາງອື່ນ. ຖ້າເຮົາສັກໄຮ່ແລ້ວ ເຮົາປູກເຂົ້າແລ້ວ ແລ້ວກະປູກສາລີ ປູກພິກ ປູກອຶແລ້ວ ເຮົາຈຶ່ງຄ່ອຍລົງຫ້ວຍ ຫາຢູ່ຫາກິນຕາມຫ້ວຍເລື້ອຍໆ. ແຕ່ຊ່ວງນີ້ນ້ອຍນັກແຫຼະ ເຮົາຊິໄດ້ໄປ ເຮັດຈົນມັນແລ້ວເລີຍ ຈຶ່ງຄ່ອຍໄປທາງອື່ນ. ອາຊີບຢູ່ບ້ານເຮົາແບບນີ້ ການໃຊ້ຊີວິດຢູ່ຊົນນະບົດ. ປີອັນເຮົາເຮັດໄຮ່ແບບວ່າ ປີທີ່ໄຮ່ມັນຮົກ ເຮົາກໍບໍ່ສາມາດໄປໃສໄດ້ ແຕ່ວ່າໄຮ່ຂອງເຮົາຍັງບໍ່ແລ້ວ. ສຽງນົກຄໍ ມັນຮ້ອງຢູ່ທາງນັ້ນ. ຊ່ວງນີ້ປະມານ 9 ໂມງ ຍັງບໍ່ທັນກິນເຂົ້າເຊົ້າ ເມື່ອເຮັດກິນນີ້ແຫຼະ. ປ້າ ສ່ຳວ່າກົກເຂົ້າຂຶ້ນນີ້ ຄວາມຮົກ ຮົກອີ່ຫຼີພີ່ນ້ອງເອີຍ. ຂຽວອຸ້ມທຸ່ມ. ເອົາແລ້ວ. ສຸກແລ້ວ. ເຮົາໄດ້ອາຫານຫຍັງກິນ ນ້ອງບົວພາ? ໜູ. ໜູໂຕເຮົາໄດ້ມື້ຄືນນີ້ບໍ່? ແມ່ນ. ອາຫານມື້ນີ້ຊິເຮັດກິນເຄື່ອງໃນນີ້ແຫຼະ ໜູໂຕເຮົາໄດ້ມື້ຄືນນີ້ແຫຼະ. ນ້ອງບົວພາເພິ່ນທຳອາຫານ ຂົ້ວໜູ ຍັງບໍ່ທັນແລ້ວ. ຄົນເລີຍຕິ. ໃສ່ໝາກພິກກັບຂ່າ ເພື່ອບໍ່ໃຫ້ຄາວນີ້. ໃສ່ເລີຍນັ້ນ ເອົາຂ່າໄປນຳ. ບໍ່ເຄັມເກືອບໍ່? ເຄັມ ໃສ່ເກືອຫຼາຍໂພດ ຄົນເກືອ. ໂອ້ ເຄື່ອງໃນໜູ. ໃສ່ຫົວຫອມ ໜ້າຈະສຸກຮຽບຮ້ອຍ. ຄົນເບິ່ງດູ ໃຫ້ມັນເຂົ້າກັນ. ສຸກແລ້ວບໍ່? ຍັງ. ສຸກແລ້ວ. ຕົ້ມໜ້ອຍໜຶ່ງກ່ອນ. ສຸກຮຽບຮ້ອຍ ຕັກເລີຍ ຕັກໃສ່ຖ້ວຍ. ຖ້ວຍເຮົາກໍແຕກ. ຫອມຄືເພຍພານ. ບໍ່ມີປັນຍາເຮົາຊື້ຖ້ວຍ. ມື້ໜ້າເອົາໃບຕອງມາໃສ່ດີກວ່າ. ໂອເຄແລ້ວ ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້າເຊົ້າກາຍເປັນທ່ຽງ ເພາະວ່າເຮົາລົງວຽກແຕ່ເຊົ້າ ພໍດີມາເຮັດກິນ 10 ໂມງ 11 ໂມງ ພໍດີບໍ່ໄດ້ກິນເຂົ້າທ່ຽງເລີຍ. ແຊບ. ຕອນໃຫຍ່ ຄຳໜູ. ຮ້ອນ. ອົດກິນເຂົ້າດົນໂພດ. ຢູ່ໃນທ້ອງມັນຮ້ອງ ໂອ້. ຕົວ ຄວາມຈິງເຮົາຢາກໃສ່ຜັກຫຼາຍກວ່ານີ້ອີກ ແຕ່ວ່າຍາມນີ້ບໍ່ມີຜັກ. ຄືມື້ວານນີ້ເລາະເບິ່ງໝາກປີກໍບໍ່ເຫັນ ເຫັນແຕ່ຕົ້ນມັນ. ໜໍ່ຂ່າ. ຕັບໜູ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ທີ່ຕິດຕາມຮັບຊົມ ແລ້ວກະຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອງເຮັດຄລິບຕໍ່ໆໄປ. ຂໍຂອບໃຈຫຼາຍໆ.